ເອີຍ ມາເຈີອີກລຸ້ນລະພີ່ນ້ອງ ຮູ້ສຶກວ່າຈະເປັນ 6240 ລຸ້ນນີ້ ລຸ້ນກາງກໍວ່າໄດ້ ເອີ ໃຫຍ່ກວ່າ L ໜ້ອຍໜຶ່ງພີ່ນ້ອງ ສຳລັບ M ລຸ້ນນີ້ເປັນລຸ້ນ M ດຽວຈັກໜ່ອຍເຮົາຈັ່ງເບິ່ງການປັ້ນໜ້າຂອງອີກຄັນໜຶ່ງພີ່ນ້ອງ ຄົນລະລຸ້ນກັນ ກັບປາວີທີ່ແດນລາວອີກຄືເກົ່າພີ່ນ້ອງ ສຳລັບບໍລິເວນເຂດພື້ນທີ່ຂອງນາທົ່ງຫາບເນາະ. ດຽວເຮົາຈະເບິ່ງລີລາຂອງແຕ່ລະຄົນກັນ ການປັ້ນ. ໂອ້ ໃຫຍ່ໄດ້ໃຈພີ່ນ້ອງ ລຸ້ນກາງ. ເມື່ອກີ້ນີ້ບາງທ່ານກໍວ່າ ເຈົ້າຂອງນາ ເຈົ້າຂອງລົດເພິ່ນວ່າ ໂອ້ ມັນຢາກໃຫຍ່ກະເທີນໂພດວ່າຊີ້ເດ້ ລົດລຸ້ນ M ລຸ້ນນີ້ລຸ້ນ M 6240 ນີ້ມັນຢາກລົມ ມັນຢາກຈົມເພິ່ນວ່າ ມັນຢາກຈົມກວ່າອັນລົດລຸ້ນ L ວ່າຊັ້ນເດ້. ດຽວເຮົາລອງຍ່າງຕາມຫຼັງເພິ່ນອີກແປັບໜຶ່ງເບິ່ງກ່ອນ. ໂອ້ຍ ຄືວ່າອັນກວ້າງຢູ່ເດ້ເນາະ ໂຣຕາຣີເພິ່ນນະ ລຸ້ນນີ້ນະ ຈະເປັນລົດລຸ້ນກາງ ກໍຢູ່ໃນພື້ນທີ່ນາທົ່ງຫາບຄືກັນພີ່ນ້ອງ. ສຳລັບການປັ້ນນາ ເຮັດນາຫວ່ານ ສຳລັບລະດູນາປີ. ນາເຂດນີ້ກໍ ໂອ້ ຖືວ່າໄດ້ໃຈເດ້ພີ່ນ້ອງ ໄຮ່ໜຶ່ງກໍປະມານ 6 ໄລ່ພຸ້ນເດ້. ຄັນຢູ່ລາວເພິ່ນຈະເອີ້ນວ່າ 1 ເຮັກຕາ 6 ໄລ່ປາຍປະມານນັ້ນເນາະ 1 ເຮັກຕາ ຖືວ່າກວ້າງຂວາງພໍສົມຄວນ. ແລ່ນແບບສາວດຽວເລີຍພີ່ນ້ອງເອີຍ ຍາວພຸ້ນສຸດຫູສຸດຕາ. ດຽວເຮົາລໍຈັງຫວະເພິ່ນກັບມາໃກ້ໆອີກເທື່ອໜຶ່ງ. ສຳລັບລຸ້ນນີ້ເພິ່ນວ່າບໍ່ຄັກປານໃດ ມັນໜັກເພິ່ນວ່າເດ້ ບໍ່ຄືລົດ L ເນາະ. L ນີ້ຈະນັ້ນກວ່າ ຈະເໝາະສຳລັບລົງນາ. ອັນນີ້ທີ່ວ່າເພິ່ນເອົາມາໃສ່ສຳລັບກ່ຽວກັບສວນມັນເພິ່ນວ່າເດ້ ສວນມັນ ສວນມັນຕົ້ນ ສວນມັນສຳປະຫຼັງຫັ້ນນະພີ່ນ້ອງ. ແຕ່ວ່າບັງເອີນສະບັດຮອດຍາມນາກໍໄດ້ມາເຮັດນາ ໃຫຍ່ກະຢ່າເພິ່ນວ່າເດ້ ລຸຍເລີຍ ກໍມາຮັບຈ້າງຄືກັນພີ່ນ້ອງ. ສຳລັບພື້ນທີ່ນີ້ກໍລາຄາດຽວກັນເນາະ ທັງປັ້ນພ້ອມກໍໄລ່ໜຶ່ງ 500,000 ກີບ ກໍທັງໄຖທັງປັ້ນ. ອັນນີ້ເພິ່ນກໍກຽມວ່າຊິຫວ່ານຄືກັນ. ສຳລັບນາໄຮ່ນີ້ກໍ ໂອ້ ຈົນໄດ້ປະມານຄືບປາຍແລ້ວ ຂຽວເລີຍ ງາມ. ດຽວລໍຈັງຫວະເພິ່ນມາເບິ່ງວິທີການປັ້ນຂອງເພິ່ນອີກທີໜຶ່ງໃກ້ໆ. ຮູ້ສຶກວ່າຈະມີປາເດ້ພີ່ນ້ອງ ຈະມີທາງເຈົ້າຂອງນາເພິ່ນກໍກຽມຊອກສັງເກດປາໄປນຳວ່າຊັ້ນເດ້ ພາຍໃນນາເພິ່ນນີ້ເນາະ. ເອົາ ມາແລ້ວ ຮອດຫົວງານແລ້ວພີ່ນ້ອງ ແຕ່ວ່າກໍຍັງແລ່ນຮ່ອງເກົ່າ. ບ່ອນນີ້ຮູ້ສຶກວ່າຈະລົມແຮງລະ ໂອ້ ດຽວເຮົາຍ່າງຕາມຫຼັງເພິ່ນອີກແປັບໜຶ່ງ. ຮູ້ສຶກວ່າຈະກວ້າງປະມານ 2 ແມັດພຸ້ນມັ້ງ ແມ່ນບໍ່ພີ່ນ້ອງ? ໂຣຕາຣີລຸ້ນນີ້ຂອງລົດ M ເນາະ 6240. ໄດ້ໃຈຢູ່ເດ້ພີ່ນ້ອງ ລຸ້ນໃຫຍ່ນີ້ ແຕ່ວ່າຄິດວ່າອາດຈະເປືອງນ້ຳມັນກວ່າລົດລຸ້ນ L ຫຼືຈັ່ງໃດ. ໂອ້ ໄວພໍສົມຄວນ ຍ່າງນຳເກືອບບໍ່ທັນ. ດຽວນີ້ກໍສ່ວນຫຼາຍເຂົາຈະບໍ່ມີການດຳແລ້ວພີ່ນ້ອງ ຢູ່ທາງ ສປປ ລາວ ກໍໄດ້ ມີແຕ່ຊິຫວ່ານເອົາໝົດ. ຜູ້ໃດກໍມີບັນຫາເລື່ອງແຮງງານ ບໍ່ຄ່ອຍມີແຮງງານຜູ້ຊ່ວຍດຳນາ ກໍເລີຍໄດ້ມີແຕ່ລົດໃຫຍ່ລົງແລ້ວກໍຫວ່ານເລີຍ. ໂອ້ ຄັກຫຼາຍ ຄັກຫຼາຍ. ເອົາ ປ່ອຍເພິ່ນໄປອີກຈັກໄລຍະໜຶ່ງກ່ອນ. ໂອ້ ກະຄືຊິແມ່ນສຳເລັດລະ ຮອບທຳອິດນີ້ເນາະ ຮອບແລກ. ແລ້ວຕໍ່ໄປກະເພິ່ນກໍຈະເກັບລາຍລະອຽດເປັນຮອບທີສອງ. ໄດ້ຍິນເພິ່ນວ່ານາໂຕນີ້ຊິແລ່ນສອງເຫຼົ່າກັບ ຄືຊິໄດ້ເພິ່ນວ່າເດ້. ຫຼັງຈາກນັ້ນເພິ່ນກໍຈະມອບ ຈະເປັນໄມ້ມອບບໍ່ ຫຼືວ່າຈະເປັນລັກສະນະມອບລັກສະນະໃດກໍຍັງບໍ່ແນ່ໃຈ. ຖືວ່າກໍໃຫຍ່ໄດ້ໃຈຢູ່ພີ່ນ້ອງ ລຸ້ນນີ້ ລຸ້ນກາງກໍວ່າໄດ້ເນາະ ສຳລັບ 6240 ນີ້. ອືດ ອືດ ອືດເນາະ ມີການເບິ້ນຄັນເລັ່ງອີກພີ່ນ້ອງ. ເຮັດຈັ່ງໃດ? ຈັງຫວະນີ້ຕ້ອງໄດ້ຖອຍຫຼັງ ສຽບມຸມບໍ່ ຫຼືຈັ່ງໃດ? ເບິ່ງກ່ອນ ຍົກຂຶ້ນ ແບັດເຕີຣີຂຶ້ນໜ້ອຍໜຶ່ງ ແລ້ວຖອຍ. ໂອ້ ຄົນຖອຍຊິຖອຍ ແລ່ນຫົວງານມັ້ງ ແບບນີ້ ຕົວຕັ້ງລຳຊື່ມາແບບນີ້ ຫຼືຈັ່ງໃດ? ເອົາ ຍັງບໍ່ແນ່ໃຈອີກ ໄປຊະແລ້ວ ຄິດວ່າແຕ່ຊິຕັ້ງລຳວາງລົງ ບໍ່ຊະແລ້ວ ປ່ຽນໃຈພີ່ນ້ອງ. ກັບມາຄືນ ກັບມາຄືນ. ເບິ່ງ ເພິ່ນຊິຕັ້ງລຳລັກສະນະໃດ ເຕັກນິກຂອງແຕ່ລະຄົນບໍ່ຄືກັນພີ່ນ້ອງເອີຍ. ເອົາແຕ່ຄວາມສະດວກຂອງໃຜມັນ. ເອົາ ຈຸດນີ້ເຮັດຈັ່ງໃດ? ປັ່ນຊະກ່ອນ ປັ່ນຈຶກໆ ແລ້ວກໍວາງລົງບາດນີ້. ວາງລົງແລ້ວຈັ່ງໃດ? ຍົກຫຼັງກ່ອນບາດໜຶ່ງບໍ ຫຼືວ່າລົງເກຍ ໄປໜ້າບາດນີ້ ຈວດ ຈວດໄປເລີຍ. ໂອ້ ລະອຽດ ລະອຽດດີຢູ່. ລັກສະນະນີ້ແມ່ນເກັບຫົວງານມັ້ງ ມີການເກັບຫົວງານປານຕອນໄຖເດີ ດຽວນີ້. ໂອ້ ຄັກຫຼາຍພີ່ນ້ອງ. ແຕ່ວ່າຄິດວ່າຢູ່ທາງອີສານບ້ານເຮົານີ້ ຄືຊິບໍ່ມີຜູ້ໃຊ້ລະມັ້ງພີ່ນ້ອງ ລົດລຸ້ນ M ນີ້ ສຳລັບລົງນາແມ່ນບໍ່? ສ່ວນຫຼາຍເຮົາເຫັນເພິ່ນລົງຄລິບມາກໍມີແຕ່ລົດ L ເນາະ. ແຕ່ວ່າ MU ຫຼືວ່າ M ປະເພດນີ້ນີ້ ກໍບໍ່ຄ່ອຍເຫັນ. ຄັນນີ້ກໍຮູ້ສຶກວ່າຈະເປັນ MU 6240 ນັ້ນເອງເນາະ ກໍເປັນລົດລຸ້ນກາງ. ກໍບໍ່ແນ່ໃຈວ່າທາງອີສານເຮົາກໍຍັງມີຜູ້ໃຊ້ບໍ່ ຫຼືວ່າທາງອັນຝັ່ງໄທຢູ່ທາງເຂດພາກກາງເພິ່ນ ກໍບໍ່ແນ່ໃຈວ່າເພິ່ນກໍຍັງນຳໃຊ້ບໍ່ ສຳລັບລົດລຸ້ນນີ້ເນາະ. ກໍແນ່ນອນ ບາງເທື່ອອາດຈະໂຕໃຫຍ່ອາດຈະກິນນ້ຳມັນຫຼາຍກວ່າໂຕນ້ອຍບໍ ຫຼືຈັ່ງໃດ. ແຕ່ວ່າຄວາມເໝາະສົມ ຂ້າພະເຈົ້າວ່າຕ້ອງລົດລຸ້ນ L ເນາະ ຄືຊິເໝາະສົມກວ່າສຳລັບການລົງນາຕົມແບບນີ້ນະ. ພື້ນທີ່ນາເພິ່ນກະປະມານ 6 ໄຮ່ພຸ້ນໃດ໋ນີ້ ໄຮ່ດຽວເລີຍ ຍາວຢຽດ. ສຳລັບນາທົ່ງຮາບເພິ່ນກະຈະ ສ່ວນຫຼາຍຈະເປັນປະມານນີ້ເນາະ ເພິ່ນຈະເຮັດນາເປັນໄຮ່ໃຫຍ່ໆເລີຍ ເພາະວ່າພື້ນທີ່ມັນພຽງດີ. ເຂດບ້ານທ່າສົມມໍ ໂຕນີ້ກໍຢູ່ປະມານຄອງ 10 ເນາະພີ່ນ້ອງ ຄອງ 10 ເພິ່ນເອີ້ນວ່ານາຄອງ 10 ເຂດທົ່ງຮາບ ກວ້າງຂວາງ. ກະຄລິບວິດີໂອນີ້ກໍສັ້ນໆ ພີ່ນ້ອງ ບໍ່ໄດ້ຍາວຫຼາຍ. ດຽວເຮົາຈັ່ງໄປຕິດຕາມເປັນລົດຄັນໃໝ່. ສຳລັບຄັນນີ້ກໍຈະຢູ່ປະມານນີ້ແຫຼະ ຄິດວ່າ. ຫຼັງຈາກນີ້ເພິ່ນກໍຄືຊິເກັບລາຍລະອຽດ ແລ້ວກໍມອບເລີຍເນາະ. ເຕັກນິກຂອງແຕ່ລະຄົນກໍຢູ່ປະມານດຽວກັນ ກໍເລີຍເອົາພາບບັນຍາກາດຂອງປັ່ນແຕ່ລະລຸ້ນມາໃຫ້ເບິ່ງສົມທຽບກັນ. ກໍຄ້າຍໆກັນເນາະ ແຕ່ວ່າລາຄາກໍຍັງຢູ່ລາຄາເດີມ ລາຄາເກົ່າ 500,000 ກີບນີ້ ຄັນດຽວນີ້ກໍເງິນຂຶ້ນຫຼາຍເດ້ພີ່ນ້ອງ ກໍຢູ່ໃນລາຄາປະມານ ເງິນໄທກໍປະມານ 800 ບາດ ປະມານນັ້ນເນາະ ສຳລັບຄ່າບໍລິການ. ແຕ່ວ່າລົດຄັນນີ້ນີ້ເປັນລົດເຈົ້າຂອງ ລົດເພິ່ນ ຜູ້ຂັບກັບລົດຈະເປັນຜູ້ດຽວກັນເນາະ ບໍ່ມີລູກຈ້າງ ບໍ່ໄດ້ມີລູກຈ້າງຂັບແຕ່ຢ່າງໃດ ກໍເລີຍບໍ່ໄດ້ຮູ້ຂໍ້ມູນກ່ຽວກັບຄ່າໂຊເຟີເນາະ ຈະເປັນລົດເຈົ້າຂອງລົດເອງ. ເອົາ ຄລິບນີ້ກໍຈົບໄປກັບບັນຍາກາດຂອງນາທີ່ຫວ່ານແລ້ວ ກັບນາກຳລັງໄຖ ກຳລັງປັ່ນນີ້ແຫຼະພີ່ນ້ອງ ຢູ່ໃນພື້ນທີ່ນາທົ່ງຮາບເນາະ. ຂອບອົກຂອບໃຈທຸກທ່ານທີ່ການຮັບຊົມ ເອົາໄວ້ເຈີກັນຄລິບໜ້າ. ສຳລັບຄລິບນີ້ ສະບາຍດີ.